ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້, ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ, ທ່ານຜູ້ຟັງ, ຕອນເຊົ້າ ແລະ ຕອນແລງ. ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ, ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເຮັດໜ້າທີ່ຂອງຕົນເອງໃຫ້ດີທີ່ສຸດ. ຂ້າພະເຈົ້າເຊື່ອວ່າຈະໃຫ້ແງ່ຄິດສຳລັບທ່ານຜູ້ຟັງ, ໃຫ້ພະພອນສຳລັບທ່ານຜູ້ຟັງ. ເມື່ອພວກເຮົາຢູ່ໃນຖານະຕຳແໜ່ງໃດ, ເມື່ອຊີວິດຂອງພວກເຮົາຢູ່ໃນສະພາບການແນວໃດ, ບົດບາດໜ້າທີ່ແນວໃດ, ພວກເຮົາກໍຕ້ອງເຮັດຢ່າງດີທີ່ສຸດ ແລ້ວກໍເຊື່ອຟັງພະເຈົ້າ, ທ່ານຜູ້ຟັງ. ພະເຈົ້າຈະຊົງເຮັດວຽກທີ່ຍິ່ງໃຫຍ່ເກີດຂຶ້ນໃນຊີວິດຂອງພວກເຮົາຢ່າງອັດສະຈັນ, ຢ່າງເໜືອທຳມະຊາດ. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາກ່າວເຖິງຊີວິດຂອງພວກເຮົາ, ເມື່ອພວກເຮົາກ່າວເຖິງການເບິ່ງແຍງ, ການເອົາໃຈໃສ່, ການຈື່ຈຳຄຳໝັ້ນສັນຍາຕ່າງໆ, ຄົນເຮົາກໍມີຄວາມບົກຜ່ອງ, ທ່ານຜູ້ຟັງ. ຫຼາຍຄົນກໍບໍ່ໄດ້ຮັກສາຄຳໝັ້ນສັນຍາວ່າຈະຮັກກັນຕະຫຼອດໄປ, ຈະເບິ່ງແຍງເອົາໃຈໃສ່ກັນແລະກັນ. ໃນທີ່ສຸດ, ວັນເວລາຜ່ານໄປ, ຄວາມຮັກກໍຈືດຈາງ, ການເບິ່ງແຍງເອົາໃຈໃສ່ກໍບໍ່ມີ, ແລ້ວກໍລືມກັນໄປ, ລືມຄຳໝັ້ນສັນຍາອີກດ້ວຍ, ທ່ານຜູ້ຟັງ. ຄວາມຮັກຂອງໝູ່ເພື່ອນ ຫຼືວ່າມິດສະຫາຍທີ່ເຄີຍຮັກແພງກັນ, ແຕ່ເມື່ອດົນໄປ, ວັນເວລາຜ່ານໄປ, ຄວາມຮັກກໍຈືດຈາງ, ຄຳໝັ້ນສັນຍາວ່າຈະຮ່ວມສຸກຮ່ວມທຸກນຳກັນກໍບໍ່ມີແລ້ວ. ຝ່າຍໜຶ່ງອາດຈະລືມອີກຝ່າຍໜຶ່ງ ຫຼືວ່າຕ່າງຝ່າຍຕ່າງລືມກັນ, ຫ່າງເຫີນກັນ. ການຫ່າງເຫີນກັນເນື່ອງຈາກເວລາດົນນານ, ການຫ່າງເຫີນກັນເນື່ອງຈາກຢູ່ຄົນລະບ່ອນຄົນລະແຫ່ງ, ທ່ານຜູ້ຟັງ. ເຮັດໃຫ້ຄວາມສຳພັນທີ່ດີທີ່ອົບອຸ່ນຕໍ່ກັນແລະກັນນັ້ນກໍຫ່າງເຫີນ ແລ້ວກໍຈືດຈາງໄປ. ນັ້ນກໍຄືຊີວິດຂອງຄົນເຮົາ, ທ່ານຜູ້ຟັງ. ແມ່ນແຕ່ພໍ່ແມ່ລູກ, ອ້າຍເອື້ອຍນ້ອງ, ຄົນໃນສາຍເລືອດດຽວກັນ ກໍຍັງຫ່າງເຫີນກັນ, ກໍຍັງລືມກັນໄດ້. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາຈື່ຈຳເຊິ່ງກັນແລະກັນ, ມີຄວາມສຳພັນທີ່ດີຕໍ່ກັນແລະກັນ, ຊຸກຍູ້ຊ່ວຍເຫຼືອ ຫຼືວ່າເອົາໃຈໃສ່ຫ່ວງໃຍເຊິ່ງກັນແລະກັນນັ້ນເປັນສິ່ງທີ່ສຳຄັນ. ໃນມື້ນີ້ເອງ, ຂ້າພະເຈົ້າຈະນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງບໍ່ລືມພວກເຮົາ, ທ່ານຜູ້ຟັງ. ສິ່ງນີ້ຢາກໃຫ້ທ່ານຜູ້ຟັງທຸກທ່ານຮູ້ວ່າ ເຖິງແມ່ນວ່າເຮົາຢູ່ໃນໂລກນີ້ມີຫຼາຍຄົນລືມພວກເຮົາ, ຫຼາຍຄົນບໍ່ໄດ້ຈື່ຈຳພວກເຮົາ, ບໍ່ໄດ້ໃຫ້ຄວາມສຳຄັນຕໍ່ຊີວິດຂອງພວກເຮົາ, ບໍ່ໄດ້ສົນໃຈ ຫຼືວ່າເມີນເສີຍຕໍ່ພວກເຮົາ, ແຕ່ຍັງມີຜູ້ໜຶ່ງທີ່ເບິ່ງແຍງເອົາໃຈໃສ່ພວກເຮົາ ແລະ ບໍ່ລືມພວກເຮົາ, ນັ້ນກໍຄືອົງພະຜູ້ເປັນເຈົ້າ, ທ່ານຜູ້ຟັງ. ເຫດການນີ້ກໍເກີດຂຶ້ນ ແລະ ກໍບັນທຶກໄວ້ໃນພະຄຣິສຕະທຳຄຳພີ ທ່ານຜູ້ຟັງ. ເຊິ່ງປະຊາກອນຂອງພະເຈົ້າກໍຄືຄົນຊົນຊາດອິດສະຣາເອນ. ເຂົາເຈົ້າໄດ້ຊື່ວ່າເປັນປະຊາກອນຂອງພະເຈົ້າ. ພະເຈົ້າຊົງເອີ້ນເຂົາເຈົ້າ ແລະ ແຕ່ງຕັ້ງໃຫ້ເປັນຊົນຊາດທີ່ສະແດງເຖິງພະສະຫງ່າລາສີຂອງພະເຈົ້າ, ສະແດງເຖິງຄວາມບໍລິສຸດຂອງພະເຈົ້າ, ສະແດງເຖິງລິດອຳນາດອັນຍິ່ງໃຫຍ່ຂອງພະເຈົ້າ. ແຕ່ວ່າປະຊາກອນຂອງພະເຈົ້ານັ້ນ ເມື່ອພົບກັບຄວາມທຸກລຳບາກ, ພົບກັບການຖືກໂຈມຕີຂອງສັດຕູ, ເຂົາເຈົ້າກໍຮູ້ສຶກວ່າ ພະເຈົ້າຊົງປະຖິ້ມ ແລ້ວກໍພະເຈົ້າຊົງລືມເຂົາເຈົ້າແລ້ວ ທ່ານຜູ້ຟັງ. ເຊິ່ງໃນຄວາມເປັນຈິງແລ້ວ ພະເຈົ້າບໍ່ເຄີຍປະຖິ້ມ, ພະເຈົ້າບໍ່ເຄີຍລືມປະຊາກອນຂອງພະອົງ. ພະອົງຊົງຮັກແພງ, ພະອົງຊົງຫ່ວງໃຍປະຊາກອນຂອງພະອົງ ຄືກັນກັບແກ້ວຕາດວງໃຈຂອງພະອົງ ທ່ານຜູ້ຟັງ. ແຕ່ວ່າປະຊາກອນຂອງພະເຈົ້າທີ່ພົບກັບຄວາມທຸກຍາກລຳບາກ, ພົບກັບເຫດການຕ່າງໆ ເປັນການທີ່ພະເຈົ້າຊົງຕີສອນເຂົາເຈົ້າ, ເພາະວ່າເຂົາເຈົ້າເປັນຄົນທີ່ໃຈແຂງກະດ້າງ, ເຂົາເຈົ້າບໍ່ໄດ້ເຊື່ອຟັງພະເຈົ້າ, ປິ່ນຫຼັງໃຫ້ກັບພະເຈົ້າ, ໄປເພິ່ງພາມະນຸດ, ໄປເພິ່ງພາປະເທດມະຫາອຳນາດ, ໄປເພິ່ງພາເທບພະເຈົ້າ, ຮູບປັ້ນ, ຮູບເຄົາລົບ ແລ້ວກໍພະຂອງຄົນຕ່າງຊາດ. ຊີວິດໃນສັງຄົມມີແຕ່ຄວາມບາບ. ດັ່ງນັ້ນ ພະເຈົ້າຈຶ່ງຊົງສັ່ງສອນປະຊາກອນຂອງພະອົງ, ແຕ່ປະຊາກອນຂອງພະອົງກໍເຂົ້າໃຈຜິດວ່າພະເຈົ້າປະຖິ້ມເຂົາເຈົ້າ, ພະເຈົ້າລືມເຂົາເຈົ້າແລ້ວ ທ່ານຜູ້ຟັງ. ໃຫ້ພວກເຮົາມາຮຽນຮູ້ນຳກັນ, ຮັບພະພອນນຳກັນ ຢູ່ໃນພະທຳເອຊາຢາບົດທີ 49 ຂໍ້ທີ 8 ເຖິງຂໍ້ທີ 18 ເຊິ່ງໄດ້ກ່າວໄວ້ວ່າ, ພະເຈົ້າຢາເວກ່າວຕໍ່ປະຊາຊົນຂອງພະອົງວ່າ, ເມື່ອເຖິງເວລາທີ່ເຮົາຈະຊ່ວຍເຈົ້າໃຫ້ພົ້ນ, ເຮົາຈະເຫັນໃຈເຈົ້າ ແລະ ຕອບຄຳຮ້ອງຂໍ, ຈະເຝົ້າເບິ່ງແຍງຮັກສາ ແລະ ປົກປ້ອງເຈົ້າໄວ້. ໂດຍທາງເຈົ້າ, ເຮົາຈະຕັ້ງພັນທະສັນຍາກັບຊົນຊາດທັງຫຼາຍທີ່ຢູ່ໃນໂລກນີ້. ເຮົາຈະນຳເຈົ້າໃຫ້ຕັ້ງຖິ່ນຖານເທື່ອໃໝ່ ໃນດິນແດນທີ່ເວລານີ້ຮົກຮ້າງວ່າງຄົນ. ເຮົາຈະກ່າວແກ່ພວກທີ່ເປັນສະເລີຍວ່າ, ຈົ່ງພາກັນໄປເປັນອິດສະຫຼະເຖີດ. ແລະ ກ່າວແກ່ຜູ້ທີ່ຢູ່ໃນຄວາມມືດວ່າ, ຈົ່ງອອກມາສູ່ແສງແຈ້ງສາ. ພວກເຂົາຈະເປັນດັ່ງຝູງແກະທີ່ກິນຫຍ້າຢູ່ຕາມເນີນພູພຸ້ນ. ພວກເຂົາຈະບໍ່ຫິວເຂົ້າ ແລະ ຢາກນ້ຳອີກຕໍ່ໄປ. ຕາເວັນ ແລະ ຖິ່ນແຫ້ງແລ້ງກັນດານຈະບໍ່ທຳຮ້າຍ, ດ້ວຍວ່າພວກເຂົາມີຜູ້ນຳພາທີ່ຮັກແພງພວກເຂົາຫຼາຍ. ພະອົງຈະນຳພາພວກເຂົາໄປສູ່ບໍ່ນ້ຳພຸ. ເຮົາຈະສ້າງທາງຫຼວງຂ້າມພູທັງຫຼາຍ, ຕຽມຫົນທາງເພື່ອປະຊາຊົນຂອງເຮົາທ່ຽວໄປໄດ້. ພວກເຂົາຈະມາຈາກດິນແດນຫ່າງໄກ, ທິດເໜືອ, ທິດຕາເວັນຕົກ, ທິດຕາເວັນອອກ, ທິດໃຕ້. ໂອ ຟ້າສະຫວັນເອີຍ, ຈົ່ງຮ້ອງເພງສັນລະເສີນ. ໂອ ແຜ່ນດິນໂລກເອີຍ, ຈົ່ງໂຫ່ຮ້ອງຊົມຊື່ນຍິນດີເຖີດ. ຈົ່ງໃຫ້ພູເຂົາທຸກໜ່ວຍໂຫ່ຮ້ອງເປັນສຽງເພງດັງໆ. ພະເຈົ້າຢາເວຈະເອົາໃຈປະຊາຊົນຂອງພະອົງ, ປະຊາຊົນຂອງພະອົງ ຜູ້ທີ່ໄດ້ທົນທຸກທໍລະມານ, ພະອົງຈະເມດຕາປະຊາຊົນເຫຼົ່ານັ້ນ. ແຕ່ປະຊາຊົນຊາວເຢຣູຊາເລັມນັ້ນເວົ້າວ່າ, ພະເຈົ້າຢາເວປະຖິ້ມ ແລະ ລືມໄລພວກເຮົາ. ດັ່ງນັ້ນ, ອົງພະຜູ້ເປັນເຈົ້າຈຶ່ງໂຕ້ຕອບຄືນໄປວ່າ, ຜູ້ຍິງຜູ້ໜຶ່ງລືມໄລລູກທີ່ຕົນຄອດໄດ້ຫຼືບໍ່? ເຖິງແມ່ນວ່າຈະລືມໄລລູກຂອງຕົນກໍຕາມ, ແຕ່ເຮົາຈະບໍ່ລືມໄລພວກເຈົ້າຈັກເທື່ອ. ນະຄອນເຢຣູຊາເລັມ, ເຮົາຈະລືມໄລເຈົ້າບໍ່ໄດ້ເລີຍ. ເຮົາໄດ້ຂຽນຊື່ເຈົ້າໃສ່ຝ່າມືຂອງເຮົາແລ້ວ. ຜູ້ທີ່ຈະສ້າງເຈົ້າຄືນໃໝ່ຈະມາໄວໆນີ້ເອງ. ພວກທີ່ໄດ້ກົດຂີ່ຂົ່ມເຫງກໍຈະໜີໄປຈາກເຈົ້າ. ຈົ່ງຫຼຽວຮອບໆ ເບິ່ງວ່າມີຫຍັງກຳລັງມາ. ຄົນຂອງເຈົ້າກຳລັງຮວບຮວມກັນກັບຄືນມາບ້ານ. ພະເຈົ້າຢາເວກ່າວວ່າ, ເຮົາເປັນພະເຈົ້າອົງຊົງຊີວິດຢູ່ຢ່າງແນ່ນອນ. ເຈົ້າຈະພູມໃຈໃນພວກເຂົາ, ດັ່ງເຈົ້າສາວກັບເພັດພອຍ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິສຕະທຳຄຳພີທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້, ເຊິ່ງເປັນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງບໍ່ລືມພວກເຮົາ, ທ່ານຜູ້ຟັງ. ເຊິ່ງພວກເຮົາຈະເຫັນວ່າຕັ້ງແຕ່ຂໍ້ທີ 8 ເຖິງຂໍ້ທີ 14 ທ່ານຜູ້ຟັງ, ເປັນຄວາມຮ້ອນຮົນຂອງພະເຈົ້າ, ເປັນຄວາມຮັກ, ຄວາມເອົາໃຈໃສ່ຂອງພະເຈົ້າ ທີ່ພະອົງຈະຊົງເບິ່ງແຍງຮັກສາ, ຈະຊົງປົກປ້ອງ ແລ້ວກໍ ພະອົງຈະຊົງຕັ້ງພັນທະສັນຍາກັບປະຊາກອນຂອງພະອົງ ເພື່ອໃຫ້ປະຊາຊາດໃນໂລກນີ້ຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ພະເຈົ້າຈະຊົງປົດປ່ອຍຄົນທີ່ເປັນສະເລີຍນັ້ນໃຫ້ເປັນອິດສະຫຼະ, ຄົນທີ່ຢູ່ໃນຄວາມມືດ, ຄວາມທຸກ, ຖືກຂົ່ມເຫງ ໃຫ້ກັບມາສູ່ຄວາມສະຫວ່າງ. ພະເຈົ້າຈະຊົງລ້ຽງປະຊາກອນຂອງພະອົງຄືກັນກັບຝູງແກະ. ເຂົາເຈົ້າຈະມີຄວາມອຸດົມສົມບູນໃນຊີວິດ, ທ່ານຜູ້ຟັງ. ເພາະວ່າພະເຈົ້າຊົງເປັນຜູ້ທີ່ລ້ຽງດູ, ເປັນຜູ້ທີ່ຈັດຕຽມທີ່ຍິ່ງໃຫຍ່. ໃນຂໍ້ທີ 10 ຈຶ່ງບອກວ່າ ພວກເຂົາຈະບໍ່ຫິວເຂົ້າ, ບໍ່ຫິວນ້ຳອີກຕໍ່ໄປ. ຄວາມແຫ້ງແລ້ງຈະບໍ່ໄດ້ທຳລາຍພວກເຂົາເຈົ້າອີກຕໍ່ໄປ, ທ່ານຜູ້ຟັງ. ພະເຈົ້າຈະຊົງຈັດຕຽມຫົນທາງ, ເຖິງແມ່ນວ່າມີພູຜາປ່າດົງ, ພະເຈົ້າກໍຈະຊົງເຮັດໃຫ້ຫົນທາງໃຫ້ປະຊາຊົນທ່ຽວໄປໄດ້, ທ່ານຜູ້ຟັງ. ນັ້ນກໍຄືຄວາມຮັກຂອງພະເຈົ້າ. ເຊິ່ງພະເຈົ້າຈຶ່ງບອກວ່າໃຫ້ຟ້າສະຫວັນ ແລະ ແຜ່ນດິນໂລກຈົ່ງໂຫ່ຮ້ອງຢ່າງຊົມຊື່ນຍິນດີເພື່ອສັນລະເສີນພະເຈົ້າ. ເພາະວ່າພະເຈົ້າຢາເວຊົງເອົາໃຈປະຊາຊົນຂອງພະອົງໃນຂໍ້ທີ 13 ທ່ານຜູ້ຟັງ. ປະຊາຊົນຂອງພະອົງທີ່ທົນທຸກທໍລະມານກໍຈະໄດ້ຮັບການປົດປ່ອຍ. ແຕ່ພວກເຮົາຈະເຫັນວ່າ ເຖິງແມ່ນວ່າພະເຈົ້າຈະມີຄວາມກະຕືລືລົ້ນ, ພະເຈົ້າຊົງມີຄວາມຮັກຄວາມຫ່ວງໃຍ, ແຕ່ວ່າປະຊາກອນຂອງພະເຈົ້າກໍຍັງມີຄວາມສົງໄສ, ຍັງມີຄວາມກັງວົນວ່າພະເຈົ້າຊົງປະຖິ້ມເຂົາເຈົ້າ, ທ່ານຜູ້ຟັງ. ເຊິ່ງໃນຂໍ້ທີ 14 ເຊິ່ງເປັນການຕອບສະໜອງຂອງປະຊາຊົນຂອງພະເຈົ້າ, ເຂົາເຈົ້າໄດ້ເວົ້າວ່າ ພະເຈົ້າຢາເວປະຖິ້ມ ແລະ ລືມໄລພວກເຮົາ. ນັ້ນກໍຄືທ່າທີການຕອບສະໜອງຂອງປະຊາກອນຂອງພະເຈົ້າ. ເຂົາເຈົ້າຄິດວ່າຄວາມທຸກຍາກທີ່ເກີດຂຶ້ນ, ການຕົກໄປເປັນສະເລີຍ, ບ້ານເມືອງເປ່ເພເສຍຫາຍ, ຮົກເຮື້ອບໍ່ມີຄົນຢູ່ອາໄສ. ເຂົາເຈົ້າຄິດວ່າພະເຈົ້າຊົງປະຖິ້ມຊີວິດຂອງເຂົາເຈົ້າແລ້ວ, ປະຖິ້ມປະຊາກອນຂອງພະອົງແລ້ວ. ຊີວິດຂອງພວກເຮົາກໍເຊັ່ນດຽວກັນ, ທ່ານຜູ້ຟັງ. ຫຼາຍໆຄັ້ງເມື່ອພວກເຮົາພົບກັບຄວາມທຸກຍາກລຳບາກ, ພວກເຮົາຮູ້ສຶກວ່າຕົນເອງນັ້ນໂດດດ່ຽວປ່ຽວພອຍ, ບໍ່ມີຜູ້ໃດແນມເບິ່ງພວກເຮົາ, ພະເຈົ້າປິ່ນໜ້າໜີຈາກພວກເຮົາ, ພວກເຮົາກໍມີຄວາມກັງວົນ, ມີຄວາມສົງໄສ, ທ່ານຜູ້ຟັງ. ເປັນເລື່ອງທຳມະດາທີ່ພວກເຮົາຄິດວ່າພະເຈົ້າຊົງລືມພວກເຮົາ, ແຕ່ໃນຄວາມເປັນຈິງແລ້ວ, ທ່ານຜູ້ຟັງທີ່ເຄົາລົບ, ພະເຈົ້າບໍ່ໄດ້ລືມພວກເຮົາ. ພະເຈົ້າຊົງມີເວລາຂອງພະອົງ, ພະອົງຊົງຫ່ວງໃຍພວກເຮົາ. ເຊິ່ງຂໍ້ທີ 15 16 ເປັນການຕອບສະໜອງຂອງພະເຈົ້າ, ເຊິ່ງກ່າວເຖິງຜູ້ຍິງກໍບໍ່ສາມາດລືມລູກທີ່ຕົວເອງເກີດມາ, ລູກທີ່ຍັງກິນນົມຢູ່, ຜູ້ຍິງຈະບໍ່ລືມ, ທ່ານຜູ້ຟັງ. ເຖິງແມ່ນວ່າຈະມີບາງຄົນ ຫຼືວ່າຫຼາຍໆຄົນທີ່ລືມລູກຂອງຕົນເອງ, ແຕ່ພະເຈົ້າຈະບໍ່ເຄີຍລືມຈັກເທື່ອ, ທ່ານຜູ້ຟັງ. ເຊິ່ງຊ່ວງທີສອງ ພວກເຮົາຈະຮຽນຮູ້ນຳກັນ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງບໍ່ເຄີຍລືມພວກເຮົາ, ທ່ານຜູ້ຟັງ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ. ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ. ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນປອດໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ, ອັນຕະລາຍໃດໆກໍ ໂຕເອງໄວ້ວ່າບໍ່ເປັນຫຍັງ ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນປອດໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ ຂ້າບໍ່ຢ້ານກົວເລື່ອງໃດ ມີພະອົງເປັນທີ່ລີ້ໄພ ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນປອດໄພ ໃຫ້ພົ້ນຈາກສິ່ງຊົ່ວຮ້າຍ ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ ເພາະຂ້າມີພະອົງທີ່ຢືນຢູ່ຄຽງ. ແມ່ນແລ້ວ, ພະເຈົ້າຊົງເປັນຜູ້ທີ່ພວກເຮົາເພິ່ງພາ, ທີ່ພວກເຮົາເຂົ້າໄປລີ້ໄພໄດ້. ພະອົງຊົງນຳພວກເຮົາດ້ວຍຄວາມສະຫວ່າງຂອງພະອົງ. ຊີວິດຂອງພວກເຮົາໄດ້ຮັບການປົກປັກຮັກສາຈາກພະເຈົ້າ. ຊີວິດຂອງພວກເຮົາຈຶ່ງບໍ່ຢ້ານກົວສິ່ງໃດໆ, ເພາະວ່າພະເຈົ້າຊົງຢູ່ໃນຊີວິດຂອງພວກເຮົາ, ຊ່ວຍເຫຼືອຊີວິດຂອງພວກເຮົາ. ຊີວິດຂອງພວກເຮົາຈຶ່ງຫວັງໃນພະເຈົ້າ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ຊົງບໍ່ລືມພວກເຮົາ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຟັງໄປແລ້ວກໍຄືວ່າ ພະເຈົ້າຊົງຮັກປະຊາກອນຂອງພະອົງ, ພະອົງຊົງຫ່ວງໃຍ, ພະອົງຊົງມີແຜນການທີ່ດີ, ມີພະສັນຍາຂອງພະອົງຕໍ່ປະຊາກອນຂອງພະອົງ ໃນການປົກປັກຮັກສາ, ໃນການສ້າງປະເທດຊາດຂຶ້ນມາໃໝ່. ແຕ່ປະຊາກອນຂອງພະເຈົ້າກໍມີການຕອບສະໜອງ, ກໍຄືວ່າ ເຂົາເຈົ້າບອກວ່າພະເຈົ້າໄດ້ລືມໄລ ແລ້ວກໍປະຖິ້ມເຂົາເຈົ້າແລ້ວ. ແຕ່ການຕອບສະໜອງຂອງພະເຈົ້າໃນພະທຳເອເຊຍາບົດທີ 49 ນີ້ ຂໍ້ທີ 15 16 ໄດ້ກ່າວໄວ້ວ່າ, ດັ່ງນັ້ນອົງພະຜູ້ເປັນເຈົ້າຈຶ່ງໂຕ້ຕອບໄປຄືນວ່າ, ຍິງຜູ້ໜຶ່ງລືມໄລລູກທີ່ຕົນຄອດໄດ້ຫຼືບໍ່? ເຖິງວ່າແມ່ຈະລືມໄລລູກຂອງຕົນກໍຕາມ, ແຕ່ເຮົາຈະບໍ່ລືມໄລພວກເຈົ້າຈັກເທື່ອ. ນະຄອນເຢຣູຊາເລັມເອີຍ, ເຮົາລືມໄລເຈົ້າບໍ່ໄດ້ເລີຍ. ເຮົາຂຽນຊື່ເຈົ້າໃສ່ຝ່າມືຂອງເຮົາແລ້ວ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືການຕອບສະໜອງຂອງພະເຈົ້າ. ເມື່ອປະຊາກອນຂອງພະອົງຮູ້ສຶກວ່າພະເຈົ້າປະຖິ້ມເຂົາເຈົ້າ, ພະເຈົ້າລືມໄລເຂົາເຈົ້າແລ້ວ, ແຕ່ໃນຄວາມເປັນຈິງພະເຈົ້າບໍ່ໄດ້ປະຖິ້ມ, ພະເຈົ້າບໍ່ໄດ້ລືມໄລ. ພະເຈົ້າຈຶ່ງຍົກພາບປຽບທຽບກໍຄືວ່າ ຍິງຜູ້ໜຶ່ງຈະລືມລູກຂອງຕົນເອງທີ່ຕົນເອງຄອດໄດ້ຫຼືບໍ່, ທ່ານຜູ້ຟັງ? ກໍຄືວ່າຍິງຜູ້ໜຶ່ງກ່ອນທີ່ຈະຄອດລູກ, ກ່ອນທີ່ຈະເກີດລູກ, ກໍຕ້ອງຖືພາ 9 ເດືອນ, ທ່ານຜູ້ຟັງ. ເມື່ອເຖິງເວລາກໍຈະເກີດລູກ ແລ້ວກໍໃຫ້ລູກກິນນົມ. ຍິງເຊິ່ງເປັນຜູ້ເປັນແມ່ກໍມີຄວາມຜູກພັນກັບລູກຢ່າງສະໜິດແໜ້ນ, ເພາະວ່າເປັນສາຍເລືອດດຽວກັນ, ເປັນລູກທີ່ຕົນເອງໃຫ້ກຳເນີດມາ, ທ່ານຜູ້ຟັງ. ດັ່ງນັ້ນ, ຍິງກໍບໍ່ສາມາດລືມລູກຂອງຕົນເອງໄດ້. ເຖິງແມ່ນວ່າແມ່ບາງຄົນລືມລູກຂອງຕົນເອງກໍຕາມ, ແຕ່ວ່າພະເຈົ້າຈະບໍ່ລືມປະຊາກອນຂອງພະອົງທີ່ເປັນລູກຂອງພະອົງ, ທ່ານຜູ້ຟັງ. ພະອົງຍັງຊົງຫ່ວງໃຍ, ພະອົງຍັງຊົງເອົາໃຈໃສ່ເບິ່ງແຍງປົກປັກຮັກສາ, ທ່ານຜູ້ຟັງ, ເຊິ່ງເປັນຄົນທີ່ເປັນປະຊາກອນຂອງພະອົງ. ຊີວິດຂອງພວກເຮົາກໍເຊັ່ນດຽວກັນ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນປະຊາກອນຂອງພະເຈົ້າ. ພະເຈົ້າຈະບໍ່ປະຖິ້ມພວກເຮົາ, ພະເຈົ້າຈະບໍ່ລືມພວກເຮົາ. ພະອົງຊົງເອົາໃຈໃສ່, ພະອົງຊົງເບິ່ງແຍງພວກເຮົາ, ພະອົງຊົງລ້ຽງດູຊີວິດຂອງພວກເຮົາ ໃນພະຄຸນຄວາມຮັກຂອງພະອົງ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງຕ່ຳຄ້ອຍນ້ອຍໃຈ, ບໍ່ຕ້ອງນ້ອຍເນື້ອຕ່ຳໃຈວ່າພວກເຮົາຖືກປະຖິ້ມ, ບໍ່ແມ່ນແນວນັ້ນ. ພະເຈົ້າຍັງຮັກພວກເຮົາ ແລະ ກໍມີແຜນການທີ່ດີສຳລັບພວກເຮົາ, ດັ່ງທີ່ພວກເຮົາໄດ້ຟັງຕັ້ງແຕ່ຕອນເລີ່ມຕົ້ນ, ທີ່ພະເຈົ້າຊົງມີອະນາຄົດທີ່ດີ, ພະອົງຊົງຕັ້ງໃຈຈະນຳພາປະຊາກອນຂອງພະອົງນັ້ນໃຫ້ໄປສູ່ອິດສະຫຼະພາບ, ໄປສູ່ໄຊຊະນະ. ພະອົງຈະຊົງເຮັດໃຫ້ດິນແດນຂອງເຂົາເຈົ້າທີ່ຮົກຮ້າງວ່າງຄົນ ໃຫ້ເປັນນະຄອນທີ່ຍິ່ງໃຫຍ່ເກີດຂຶ້ນ, ທ່ານຜູ້ຟັງ. ພະສັນຍາຂອງພະເຈົ້າກໍເປັນຈິງ, ແລ້ວກໍພະເຈົ້າຊົງກ່າວວ່າ, ນະຄອນເຢຣູຊາເລັມເອີຍ, ນະຄອນເຢຣູຊາເລັມເອີຍ, ເຮົາລືມໄລເຈົ້າບໍ່ໄດ້ເລີຍ. ເຮົາໄດ້ຂຽນເຈົ້າໃສ່ຝ່າມືຂອງເຮົາແລ້ວ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຈະບໍ່ໄດ້ລືມປະຊາກອນຂອງພະອົງ, ພະອົງລືມບໍ່ໄດ້ ທ່ານຜູ້ຟັງ. ພະອົງຊົງໄດ້ກ່າວວ່າ ພະອົງໄດ້ຊົງຂຽນຊື່ຂອງປະຊາກອນຂອງພະອົງໃສ່ຝ່າມືຂອງພະອົງ, ໝາຍເຖິງສິ່ງທີ່ເຮັດໃຫ້ພະອົງນັ້ນຮູ້ຈື່ຈຳ ທ່ານຜູ້ຟັງ. ສະໄໝກ່ອນພວກເຮົາຂໍເບີໂທລະສັບກັບໝູ່ເພື່ອນ, ພວກເຮົາບໍ່ມີເຈ້ຍທີ່ບັນທຶກ ຫຼືວ່າພວກເຮົາຈື່ລະຫັດຕ່າງໆທີ່ສຳຄັນ, ພວກເຮົາມັກຈົດໃສ່ຝ່າມືຂອງພວກເຮົາເພື່ອຈະຈື່ໄດ້ ທ່ານຜູ້ຟັງ. ເປັນພາບຂອງການເອົາໃຈໃສ່, ເປັນພາບຂອງການລະນຶກເຖິງ ແລ້ວກໍຈື່ຈຳ ທ່ານຜູ້ຟັງ. ພະເຈົ້າຊົງ ໃນທີ່ນີ້ພະຄຳພີບອກວ່າ ເຮົາຂຽນຊື່ເຈົ້າໃສ່ຝ່າມືຂອງເຮົາແລ້ວ, ໝາຍເຖິງພະເຈົ້າຊົງຈື່ຈຳ, ພະເຈົ້າຊົງເອົາໃຈໃສ່, ພະເຈົ້າຊົງເບິ່ງເຫັນ ແລ້ວກໍຮູ້ພວກເຮົາແຕ່ລະຄົນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທຸກໆຄົນ, ທ່ານຜູ້ຟັງທຸກໆທ່ານທີ່ເຂົ້າມາເພິ່ງພາພະເຈົ້າ, ພະອົງຊົງຈື່ຈຳພວກເຮົາ, ພະອົງຊົງຫ່ວງໃຍພວກເຮົາທຸກໆຄົນ ທ່ານຜູ້ຟັງ. ເຊິ່ງຂໍ້ທີ 17 18 ໄດ້ກ່າວໄວ້ວ່າ, ຜູ້ທີ່ຈະສ້າງເຈົ້າຂຶ້ນໃໝ່ຈະມາໄວໆນີ້ເອງ. ພວກທີ່ໄດ້ກົດຂີ່ຂົ່ມເຫງຈະໜີໄປຈາກເຈົ້າ. ຈົ່ງຫຼຽວຮອບໆເບິ່ງວ່າມີຫຍັງກຳລັງມີມາ. ຄົນຂອງເຈົ້າກຳລັງຮວບຮວມກັນກັບຄືນມາບ້ານ. ພະເຈົ້າຢາເວກ່າວວ່າ, ເຮົາເປັນພະເຈົ້າອົງຊົງຊີວິດຢູ່ຢ່າງແນ່ນອນ. ເຈົ້າຈະພູມໃຈໃນພວກເຂົາ ດັ່ງເຈົ້າສາວກັບເພັດພອຍ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງສັນຍາວ່າບັນດາສັດຕູທີ່ມາຮຸກຮານປະຊາກອນຂອງພະອົງ, ທີ່ກົດຂີ່ຂົ່ມເຫງປະຊາກອນຂອງພະອົງ, ທີ່ຈັບປະຊາກອນຂອງພະເຈົ້າໄປເປັນສະເລີຍ, ຄົນເຫຼົ່ານັ້ນຈະແຕກພ່າຍໜີໄປ, ກະຈັດກະຈາຍໄປ ທ່ານຜູ້ຟັງ. ແລະກໍປະຊາກອນຂອງພະເຈົ້າຈະຖືກຮວບຮວມກັບມາຢູ່ນະຄອນຂອງພະອົງ, ດິນແດນແຫ່ງພະສັນຍາ ແລະປະຊາກອນຂອງພະເຈົ້າຈະມີຄວາມພາກພູມໃຈເມື່ອເຫັນພໍ່ແມ່ພີ່ນ້ອງຊົນຊາດດຽວກັນກັບຄືນມາບ້ານເກີດເມືອງນອນ. ເປັນພາບທີ່ມີຄວາມປີຕິຍິນດີ, ເປັນພາບທີ່ສວຍສົດງົດງາມ. ພະຄຳພີຈຶ່ງກ່າວໄວ້ວ່າ ດັ່ງເຈົ້າສາວກັບເພັດພອຍ ທ່ານຜູ້ຟັງ. ເຈົ້າສາວຈະມີຄວາມພາກພູມໃຈ, ມີຄວາມງົດງາມເມື່ອໄດ້ໃສ່ເພັດພອຍ, ເພັດນິນຈິນດາ, ເງິນຄຳຕ່າງໆ. ສິ່ງເຫຼົ່ານີ້ກໍຄູ່ຄວນກັບເຈົ້າສາວ, ເປັນສິ່ງທີ່ສວຍງາມ. ເຈົ້າສາວກໍມີຄວາມເພິ່ງພໍໃຈທີ່ໄດ້ປະດັບປະດາຕົບແຕ່ງ. ເມື່ອແຕ່ງຊຸດເຈົ້າສາວ, ເມື່ອໃສ່ເພັດພອຍ, ສາຍຄໍ, ສາຍແຂນ, ທ່ານຜູ້ຟັງ, ໃສ່ແຫວນ, ໃສ່ຕຸ້ມຫູ, ສິ່ງເຫຼົ່ານີ້ກໍເປັນສິ່ງທີ່ສວຍສົດງົດງາມ, ເປັນສິ່ງທີ່ເພິ່ງພໍໃຈ. ດັ່ງນັ້ນ ປະຊາກອນຂອງພະເຈົ້າຈະມີຄວາມປີຕິຍິນດີທີ່ໄດ້ເຫັນຄວາມເອົາໃຈໃສ່ຂອງພະເຈົ້າ, ການຊ່ອຍເຫຼືອຂອງພະອົງໃນຊີວິດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາກໍເຊັ່ນດຽວກັນ. ໃນປັດຈຸບັນນີ້, ໃນຍຸກທີ່ມີຄວາມທຸກຍາກລຳບາກ, ຍຸກທີ່ຫາເງິນຄຳຍາກ, ແລ້ວກໍເຄື່ອງຂອງກໍແພງຂຶ້ນລາຄາ, ນ້ຳມັນກໍຂຶ້ນລາຄາ, ຄ່ານ້ຳຄ່າໄຟກໍຂຶ້ນລາຄາ. ສິ່ງເຫຼົ່ານີ້ເປັນອຸປະສັກ, ເປັນບັນຫາ, ເປັນຄວາມທຸກຍາກທີ່ພວກເຮົາປະເຊີນຢູ່. ພວກເຮົາມີຄວາມກັງວົນ, ມີຄວາມອຸກອັ່ງໃຈ, ໝົດກຳລັງໃຈ, ຮູ້ສຶກທໍ້ຖອຍໃຈ. ແຕ່ພະເຈົ້າບໍ່ເຄີຍປະຖິ້ມພວກເຮົາ. ພະອົງຊົງພ້ອມທີ່ຈະຊ່ອຍເຫຼືອ ແລະ ເອົາໃຈໃສ່ຊີວິດຂອງພວກເຮົາທຸກໆຄົນ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາທີ່ຈະໝັ້ນໃຈວ່າພະເຈົ້າຈະບໍ່ລືມໄລພວກເຮົາທຸກໆຄົນ. ຂ້າພະເຈົ້າຫວັງຢ່າງຍິ່ງວ່າ ທ່ານຜູ້ຟັງຈະຄິດເຖິງພະເຈົ້າ ແລະ ມີຄວາມສຳພັນທີ່ດີຕໍ່ກັບພະເຈົ້າ, ເພິ່ງພາພະອົງ, ອະທິຖານນະມັດສະການພະອົງ, ອ່ານພະຄຳຂອງພະອົງ, ແລ້ວກໍປະຕິບັດຕາມດ້ວຍຄວາມເຊື່ອ. ຊີວິດຂອງພວກເຮົາກໍຈະມີຄວາມອົບອຸ່ນ, ມີກຳລັງຂຶ້ນມາ, ເພາະເຮົາເຫັນພະສັນຍາຂອງພະເຈົ້າໃນພະຄຣິສຕະທຳຄຳພີໄດ້ບັນທຶກໄວ້. ຂ້າພະເຈົ້າຫວັງຢ່າງຍິ່ງວ່າທ່ານຜູ້ຟັງຈະໄດ້ຍ້ອງຍໍສັນລະເສີນພະເຈົ້າ ແລະ ປະກາດເປັນພະຍານເລື່ອງຄວາມຍິ່ງໃຫຍ່ຂອງພະອົງ, ວຽກງານຂອງພະອົງທີ່ກະທຳສຳເລັດໃນຊີວິດຂອງພວກເຮົາ, ໃຫ້ຄົນອື່ນໆຢູ່ອ້ອມຂ້າງພວກເຮົາໄດ້ຮູ້ຈັກກັບພະເຈົ້າເຊັ່ນດຽວກັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ໃຈ ຫ່ວງໃຍເຮົາຢູ່ເລື້ອຍໄປ ບໍ່ສົນໃຈແມ່ນໃຜຈະຕຳສາມາ ຊ່ວຍຊັບນ້ຳຕາໂດຍພະຄຸນ ຢິບຍົກຂຶ້ນມາ ແຫ່ງເຕີມເສີມໃຫ້ມີຄ່າ ປັນສ້າງມາໃຫ້ມີຄວາມໝາຍ ຈາກໃຈສົ່ງສອງ ດັ່ງຄອນຕຳທີ່ມີຄ່າຕ່ຳ ໃສ່ພະຄຳເຂົ້າມາຫຼໍ່ຫຼອມ ຈາກຄົນທີ່ເປັນຄອນ ໃຫ້ເປັນຄົນທີ່ມີຄ່າ ດ້ວຍເມດຕາທີ່ຊົງສ້າງເຮົາ. ພະເຈົ້ານັ້ນຊົງໃສ່ໃຈ ຫ່ວງໃຍເຮົາຢູ່ເລື້ອຍໄປ ບໍ່ສົນໃຈແມ່ນໃຜຈະຕຳສາມາ ຊ່ວຍຊັບນ້ຳຕາໂດຍພະຄຸນ ຢິບຍົກຂຶ້ນມາ ແຕ່ງເຕີມເສີມໃຫ້ມີຄ່າ ປັນສ້າງມາໃຫ້ມີຄວາມໝາຍ ຈາກໃຈສົ່ງສອງ ດັ່ງຄອນຕຳທີ່ມີຄ່າຕ່ຳ ໃສ່ພະຄຳເຂົ້າມາຫຼໍ່ຫຼອມ ຈາກຄົນທີ່ເປັນຄອນ ໃຫ້ເປັນຄົນທີ່ມີຄ່າ ດ້ວຍເມດຕາ